ສຳລັບວິດີໂອນີ້ຊິເວົ້າເລື່ອງງານ ແລະ ການໄປຮ່ວມງານ Open Doors. Open Doors ແມ່ນໂຄງການໜຶ່ງຂອງເທດສະການຮູບເງົາ Locarno Film Festival ທີ່ສະວິດເຊີແລນ, ເປັນເທດສະການຮູບເງົາທີ່ໃຫຍ່ ແລະ ເກົ່າແກ່ແຫ່ງໜຶ່ງໃນໂລກ, ຈັດຂຶ້ນຕັ້ງແຕ່ປີ 1946 ເຊິ່ງເປັນປີດຽວກັນກັບ Cannes Film Festival. Open Doors ແມ່ນໂຄງການໃຫ້ການສະໜັບສະໜູນນັກສ້າງຮູບເງົາຈາກທົ່ວໂລກ, ແຕ່ເພິ່ນຈະໝູນວຽນໃຫ້ການສະໜັບສະໜູນແຕ່ລະພາກພື້ນ. ພິເສດຕັ້ງແຕ່ປີ 2019 ຫາປີ 2021 Open Doors ຊິສະໜັບສະໜູນບັນດາປະເທດໃນເຂດອາຊີອາຄະເນ ບວກກັບມົງໂກເລຍ. ໃນປີທຳອິດນີ້ກໍມີສອງໂປຣເຈັກຈາກປະເທດລາວຖືກຄັດເລືອກເຂົ້າຮ່ວມງານ ແລະ ແນ່ນອນໜຶ່ງໃນນັ້ນກໍເປັນໂປຣເຈັກຂອງຂ້ອຍ. ໄປງານພາຍໃຕ້ໂຄງການ Open Doors ແມ່ນເພື່ອຝຶກອົບຮົມສຳລັບໂປຣດິວເຊີ ຫຼືວ່າຜູ້ຜະລິດ ແລະ ເພື່ອຫາຄູ່ຮ່ວມງານ ຫຼື ຄູ່ຮ່ວມຜະລິດ. ນອກຈາກໂຕ Open Doors, Locarno Film Festival ຫຼັກໆແມ່ນສາຍຮູບເງົາແຂ່ງຂັນ ແລະ ສາຍຮູບເງົາຂອງບັນດາປະເທດທີ່ເພິ່ນໃຫ້ການສະໜັບສະໜູນໃນປີນັ້ນໆ. ໃນປີ 2019 ປະເທດທີ່ເພິ່ນໄຮໄລ້ ຫຼືວ່າໂຊເຄສຜົນງານ ກໍມີປະເທດໄທ, ກຳປູເຈຍ, ມົງໂກເລຍ, ຫວຽດນາມ ແລະ ລາວເຮົາ. ຜົນງານຈາກລາວກໍມີຮູບເງົາຈາກ Lao New Wave Cinema Productions ແລະ ເລື່ອງສັ້ນຂອງຂ້ອຍນຳ.